ລະລະເລຍ. ເອົາເນາະພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ. ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ມາຕິດຕາມການຕໍ່ເຕີມເຮືອນເກົ່າທາງແມ່ນອມ ຫຼືວ່ານ້ອງໄກ່ທອງນັ້ນເອງເນາະພີ່ນ້ອງ. ຕອນນີ້ທາງຊຸມເພິ່ນກໍຊ່ອຍກັນເນາະ ຊ່ອຍກັນຮື້ໄມ້ແປ້ນເກົ່າເນາະພີ່ນ້ອງ. ເພິ່ນຮື້ຕັ້ງແຕ່ເຊົ້າໆພຸ້ນ. ອັນນີ້ຄືເປັນໄມ້ເກົ່າ ເຮືອນເກົ່າຂອງເພິ່ນນັ້ນແຫຼະເນາະ ໄດ້ຮື້ອອກເບິດນະພີ່ນ້ອງ. ແລ້ວກໍທຳການໃສ່ຕຸງເນາະ ຢາຍຕຸງ ຢາຍຕຸງ ແລ້ວກໍຊິໃສ່ໄມ້ແປ້ນຈົບດີເນາະພີ່ນ້ອງ. ເຮືອນເພິ່ນກໍຊິສູງຂຶ້ນລະດັບໜຶ່ງ ແຕ່ກ່ອນຢູ່ນີ້ເນາະ ບັດນີ້ໃສ່ຕຸງກໍຊິສູງຂຶ້ນອີກເນາະ. ໃສ່ຕຸງປະມານ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດໂຕເນາະພີ່ນ້ອງ. ເບິ່ງແດ່ສິ່ງຂອງເພິ່ນ ຊຶ່ງເພິ່ນຍ້າຍນີ້ກໍສາມຫາສີ່ຄັ້ງແລ້ວເນາະພີ່ນ້ອງ ຍ້າຍຂຶ້ນຍ້າຍລົງ ຍ້າຍຂຶ້ນຍ້າຍລົງຢູ່ນີ້ແຫຼະເນາະ. ກະເປັນທາງຜູ້ໃຫຍ່ໃຈດີທາງຝັ່ງໄທເນາະ ກະຜູ້ທີ່ສ້າງເຈົ້າພາບ ເຮືອນເຈົ້າພາບຕົວນີ້ນະພີ່ນ້ອງ ກະຄືເພິ່ນເປັນເຈົ້າພາບສ້າງນີ້ແຫຼະເນາະ. ເພິ່ນກະໃຫ້ຊື້ ບ່າວພອນກໍຊື້ມາແຕ່ເຫິງແລ້ວ ພວກໄມ້ຕຸງນີ້ເນາະ ແລະ ໄມ້ແປ້ນ ໄມ້ແປ້ນ 29 ຫາ 30 ແຜ່ນນີ້ແຫຼະ ເພື່ອຈະໃສ່ນີ້ ແລ້ວກໍເພິ່ງມີໂອກາດນະພີ່ນ້ອງ ເພິ່ງມີໂອກາດ. ແລ້ວກໍຕໍ່ເຕີມຕົວນັ້ນກໍເປັນເງິນທາງອັນນັ້ນເນາະພີ່ນ້ອງ ພໍ່ບຸນຈັນ ພໍ່ບຸນຈັນ ຄຳບຸນເຮືອງ ແລ້ວກໍແມ່ອານົງ ຄຳບຸນເຮືອງເນາະ ເຊິ່ງເພິ່ນໃຫ້ເງິນມາ 300 ເພື່ອໃນການຕໍ່ເຕີມນະພີ່ນ້ອງ. ເຊິ່ງກະ 300 ກໍໄດ້ຢູ່ 6,300,000 ກີບເນາະ. ມື້ວັນກ່ອນບ່າວພອນກໍຊື້ເຄື່ອງໄມ້ມາ 4 ລ້ານກວ່າໆເນາະພີ່ນ້ອງ ຍັງເຫຼືອຢູ່ລ້ານຫ້າ ແລ້ວກະລ້ານຫ້າ ບ່າວພອນກະໃຫ້ຄ່າມືທາງຊ່າງເພິ່ນລ້ານໜຶ່ງ ແລ້ວກະຍັງເຫຼືອ 500,000 ເນາະພີ່ນ້ອງ. 500,000 ນີ້ 500,000 ນີ້ ບ່າວພອນຊິໄວ້ຊື້ສັງກະສີກັບຕອກສັງກະສີເນາະພີ່ນ້ອງ ແຕ່ບໍ່ຮູ້ວ່າຊິພໍຫຼືບໍ່ເນາະ. ແຕ່ວ່າມີແຕ່ວ່າມື້ນີ້ຖ້າໄປຊື້ສັງກະສີໃຫ້ເພິ່ນໄດ້ ເພິ່ນກໍຊິມຸງເລີຍພີ່ນ້ອງເອີຍ. ແລ້ວກໍຊື້ສັງກະສີປະມານແປດຫາເກົ້າແຜ່ນເນາະ ແລ້ວກໍຕະປູຕອກສັງກະສີ. ກໍເປັນເງິນທາງພໍ່ບຸນຈັນ ຄຳບຸນເຮືອງ ແມ່ອານົງເນາະ ທີ່ກໍ່ເຕີມ ຕໍ່ເຕີມມານີ້ພີ່ນ້ອງ. ຊື້ໄມ້ນີ້ເບິດ 4 ລ້ານກວ່າເນາະພີ່ນ້ອງ 4 ລ້ານກວ່າ ແລ້ວໃຫ້ຄ່າສ້າງອີກ 1 ລ້ານ ຍັງເຫຼືອ 500,000 ເນາະ ເງິນຂອງເພິ່ນ ແຕ່ຊິພໍແຕ່ສັງກະສີຫັ້ນແຫຼະ. ແຕ່ມື້ວານນີ້ທາງຊ່າງເພິ່ນກໍວ່າຂໍອີກ 200,000 ເນາະ ຂໍອີກ 200,000 ໃຫ້ທາງກິນນ້ຳກິນໃນ ຊື້ນ້ຳຊື້ໃນລ້ຽງເພິ່ນ. ແຕ່ວ່າພອນກໍເບິ່ງກ່ອນ ຖ້າວ່າເຫຼືອຈາກໂຕ 500,000 ນີ້ກໍຊິໃຫ້ເພິ່ນຢູ່ ໃຫ້ຜູ້ເພິ່ນຊ່ອຍຫັ້ນແຫຼະ ເຈົ້າຂອງເຮືອນເນາະ ຊື້ນ້ຳຊື້ໃນ. ໃສ່ໄມ້ເສັ້ນຈົບດີ ແລ້ວກໍໃສ່ໄມ້ແປ້ນຈົບດີ ແລ້ວກໍຊິຢູ່ທົນເລີຍພີ່ນ້ອງເອີຍ. ອັນນີ້ເຮືອນເກົ່າເພິ່ນໄດ້ແຕ່ກົກເສົາເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໄດ້ແຕ່ຊ່ຳນີ້ເນາະ. ແລະໂຄງຫຼັງຄາກໍເປັນທາງຊ່ອງບ່າວຫຼ້າ ຜູ້ໃຫຍ່ໃຈດີທາງບ່າວຫຼ້າຕໍ່ເຕີມ ກໍຖືວ່າດີລະເນາະ. ແລ້ວກໍມີແຕ່ວ່າປູພື້ນໃໝ່ ແລ້ວກໍກໍ່ອອກ ພໍຢູ່ແລ້ວບັດນີ້ເນາະ. ຫຼັງຈາກນັ້ນກໍຊິໃສ່ເຊັນເດ້ພີ່ນ້ອງ ໃສ່ເຊັນ ໃສ່ໄມ້ສີ່ແປດ ໂຕນັ້ນເອົາອອກ. ໃສ່ໄມ້ສີ່ແປດ ແລ້ວກໍໃສ່ຝາກະຕາດ ຈົບ ອັນນີ້. ກໍ່ອອກມາຫ້ອງໜຶ່ງ. ຕອນນີ້ເພິ່ນກຳລັງຕໍ່ຕົງກັນ ກວ້າງແລ້ວບັດນີ້ນະພີ່ນ້ອງ. ກໍສາມາດນອນອັນນີ້ໄດ້ສອງຄົນ. ສະບາຍດີ. ໂອ້ຍ ສະບາຍດີ. ມື້ນີ້ຄິດວ່າແລ້ວບໍ່ປູແປ້ນ? ໜ້າຈະແລ້ວເນາະ. ໂດຍ ແລ້ວ ໜ້ອຍແລ້ວ. ແລ້ວກໍໃສ່ເຊັນຝານຳເດີ. ໂດຍ. ເອົາໄມ້ສີ່ແປດມາຢາຍ ແລ້ວກໍ ໂດຍ ຕົວນີ້ຂັ້ນຫ້ອງນຳ. ຕອກໃສ່ແຖບເລີຍ. ຕອກໃສ່ຝາແຖບເລີຍ ຝາແຖບກໍ ເອົາໄວ້ຂ້າງນີ້. ຂ້າງນີ້ຍັງຊິປູອີກຂ້າງນີ້. ຊິປູບ່ອນນັ່ງກິນເຂົ້າບໍ່? ໂດຍ. ເອົາໄວ້ຍັງໝອກໝໍ້ ຍັງສະ ບາຍ ເພາະວ່າເພິ່ນບໍ່ຢາກຕັດ ເພິ່ນເສຍດາຍເນາະ ເພິ່ນກໍຊິເອົາໄມ້ຄ້ຳມາຫຍັງ ແລ້ວກໍເອົາອີກໜ້ອຍໜຶ່ງ ມັນຕັດກໍເສຍຫາຍ ເສຍຫາຍເນາະ ແລ້ວກໍຊິເອົາເສດພວກນີ້ແຫຼະເນາະ ໂດຍ ເອົາໂຕພິເສດນີ້ ພໍໄດ້ປູ ໂດຍ ແລ້ວເພິ່ນກໍຊິເອົາຫຍ້າມຸງມາອີກ ໂດຍ ພີ່ນ້ອງເອີຍ ເພິ່ນຢາກໃຫ້ແບບວ່າທີ່ຢູ່ເພິ່ນກວ້າງຂວາງຂຶ້ນ ໃຫ້ຢູ່ບ່ອນໃດກໍໄດ້ເນາະ ໂດຍ ແມ່ນ ກໍໃສ່ເຊັນໄມ້ 18 ເນາະ ໂດຍ ໃສ່ເຊັນ 18 ແລ້ວກໍຂັງບັງຕານີ້ໂຕນີ້ ໂດຍ ພໍໃຫ້ເປັນສັດສ່ວນແຕ່ລະຄົນຢູ່ເນາະ ໃສ່ແລ້ວງາມເລີຍ ໂອ້ ເຄື່ອງເພິ່ນກໍຫຼາຍເນາະ ຫຼາຍ ຈັກອີ່ຫຍັງ ກອງມາໄວ້ຢູ່ນີ້ ບໍ່ມີບ່ອນໄວ້ ຮຸບຂຶ້ນຮຸບລົງ ບັດນີ້ຄືຊິຖາວອນລະ ບໍ່ໄດ້ຮຸບແລ້ວລະບັດນີ້ນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ຕຸງນະແປດໂຕພໍດີເປະ ໂດຍ ຫຼາຍຕຸງແປດໂຕ ໄມ້ແປ້ນນີ້ປະມານ 29 ຫາ 30 ນັ້ນແຫຼະ ໄດ້ສັ່ງໄປ ກະພໍຢູ່ຂຶ້ນກວ່າເກົ່າພີ່ນ້ອງເອີຍ ເຮືອນເພິ່ນໂຕນີ້ກໍໄດ້ ສົມມຸດວ່າເພິ່ນບໍ່ໄດ້ຫຼັງນີ້ເນາະ ກະສ່ຳນີ້ຕໍ່ໃຫ້ເຕີມໃຫ້ເພິ່ນ ເພິ່ນກະພໍຢູ່ລະ ໄຄກວ່າບ້ານມຸງຫຍ້າເພິ່ນຫຼາຍເທົ່າ. ສະບາຍດີພໍ່ພອນ ສະບາຍດີ ມື້ນີ້ແລ້ວບໍ່? ມື້ນີ້ກະວ່າຊິແລ້ວແລ້ວ ແລ້ວເນາະ ປູແປ້ນເນາະ ໂດຍ ບໍ່ແລ້ວກໍນອນຕາກນ້ຳກ່ອນ ບໍ່ແລ້ວຄັບ ນອນຕາກນ້ຳໝໍ້ ໄປຢ້ຽມໃຫ້ເອົາເຈ້ກາຍມາເອົາອິດມາແລ້ວ ເອົາເລີຍຕິ ຕາກແລ້ວວ່າເນາະ ກໍຫາຍັບແລ້ວເນາະ ອັນໄຫນລະບໍ່ໄດ້ຍັບ ຕອກຂ້າງໄດ້ບໍ່? ໂດຍ ຕອກຈິກຂ້າງ ຖ້າມີອັນແນວເຈາະຄືຊິດີເນາະ ຈັ່ງບໍ່ແຕກ ເຈາະໄປນີ້ ມີແລ້ວແນວເຈາະ ສີລົງໄປນີ້ ໂອເຄເລີຍ ມັນບໍ່ມີແນວເຈາະ ມີແຕ່ຕອກຈິກ ສ້າງໄປແລ້ວ ສ້າງໄປແລ້ວ ສ້າງແບບທຳມະຊາດ ສ້າງ ເດ້ ເພິ່ນຂີດໄວ້ຢູ່ນະ ບໍ່ໄດ້ແລ້ວ ໂອ້ຍ ໂອເຄ ໂອເຄ ຕອກຈິກເອົາ ເພິ່ນວ່າເນາະ ຈິກຂ້າງເອົາ ຂ້າງ ແຕ່ວ່າບໍ່ມີວິທີອື່ນເນາະ ບໍ່ມີວິທີ ແບບວ່າຍິງມາຈາກນີ້ຄືຊິນະ ເບິ່ງເຂົາຕີກັນ ບໍ່ມີເຂົາຕີ ຕີແຕ່ເປັນໄມ້ປຽກ ຖ້າໄມ້ແຫ້ງຄັກໆນີ້ບໍ່ຢາກເຂົ້າໄດ້ບາງໄມ້ເນາະ ເອົາມັນແມ່ນ ອ້າວ ເລະ ຄົນຕີປະເຍຍບໍ່ ຄົນຕີປະເຍຍບໍ່ ໂຄດເລີຍ ເລະມາ ຄົນຕີປະເຍຍ ສູງກວ່າເກົ່າແລ້ວ ບັດນີ້ປູແປ້ນເລີຍບັດນີ້ ໃຊ້ແປ້ນເກົ່າຫຼືແປ້ນໃໝ່? ແປ້ນໃໝ່ແລ້ວເນາະ ຮຽກວ່າເສຍດາຍແປ້ນໃໝ່ ແປ້ນໃໝ່ ຫັກໄມ້ນີ້ໄປໃສ່ ໄປປູແປ້ນເກົ່າ ໄປໃສ່ໃໝ່ ດຽວພາແວະເບິ່ງເຮືອນຊານຂອງເພິ່ນກ່ອນນະພີ່ນ້ອງ ກໍເປັນມື້ທີສອງທີ່ທາງຊ່າງເພິ່ນຍັງໄປຕັ້ງ ໄປເຄິ່ງເສົາບ້ານເຮືອນອື່ນເນາະ ກໍພໍດີແຫຼະ ຊ່າງໄມ້ເພິ່ນບອກວ່າ 3 ວັນເນາະ ໄມ້ໜ້າຈະສຳເລັດ 3 ວັນ ບ່າວພອນສັ່ງໄປ 3 ວັນ ເພິ່ນຈະເຮັດໃຫ້ໄມ້ນະ ແຜ່ນໜຶ່ງ 80 ແລ້ວແຜ່ນໜຶ່ງ 70 ນະພີ່ນ້ອງ ກໍຄືຖ້າເປັນໄມ້ຍາງນີ້ແຜ່ນລະ 80 ໄມ້ຍາງໄມ້ກຸງເນາະ ຖ້າເປັນໄມ້ທົ່ວໆໄປກໍແຜ່ນ 70 ນະພີ່ນ້ອງ ກໍຊິໄດ້ມາສອງໄມ້ໃນຂະໜາດນີ້ນະ ຊິໄດ້ມາສອງຢ່າງ ຊິໄດ້ມາສອງຢ່າງມາ ກໍຄືຂັ້ນຕອນຕໍ່ໄປນີ້ຄືກົບທຸກຢ່າງນະພີ່ນ້ອງເອີຍ ນັບແຕ່ເສັ້ນໄມ້ ເສັ້ນໄມ້ 18 ກົບທຸກຢ່າງ ແລ້ວກະໄມ້ແປ້ນກົບທຸກຢ່າງ ແລ້ວກະບັນດົງບັນໄດເຂົ້າປະຕູ ແຕ່ບ່າວພອນຄິດວ່າອາດຈະຍັງວົງກົບເດີພີ່ນ້ອງ ບໍ່ພໍແນ່ນອນເນາະ ບໍ່ພໍແນ່ນອນວົງກົບ. ເທົ່າໃດ? ໄດ້ວົງກົບມາກໍໂອເຄເລີຍ. ສ່ວນບັນດົງບັນໄດກໍຊິເອົາໄມ້ນີ້ແຫຼະເນາະພີ່ນ້ອງ. ນີ້ເດ້ ໄມ້ທີ່ອັນນີ້ກໍຊິເອົາຖອນອອກມາເນາະ ເອົາເຮັດບັນໄດ ເຮັດຂັ້ນບັນໄດເລີຍ. ບັນໄດຂຶ້ນ ຊິເອົາໄມ້ພວກນີ້ ໜ້າຈະມີຢູ່ດອກ ໄມ້ບັນໄດ. ແຕ່ວ່າຊ່າງທ່ານນີ້ເພິ່ນກະມີຝີມືເດ້ພີ່ນ້ອງເອີຍ ເພິ່ນກະເຮັດເຮືອນດິນ ຄືແຖວນີ້ ຄືເຮືອນດິນເພິ່ນກະຖືວ່າງາມສຸດແຫຼະ ເຮືອນດິນເຮືອນໄມ້ເນາະ. ກະບໍ່ແຕກຕ່າງກັບເຮືອນຊ່າງບ້ານນ້ອງດິນດາກັນຍານະພີ່ນ້ອງ. ແຕ່ວ່າທີແລກນະຄຸຍກັນແບບນີ້ ທີແລກກໍຄິດວ່າຊິບໍ່ໄດ້ກົບນະພີ່ນ້ອງ. ກໍຄິດວ່າແບບ ເວົ້າງ່າຍໆ ກໍຄືງົບແບບຄ່ອຍມາເລື້ອຍໆນະພີ່ນ້ອງ ບໍ່ໄດ້ແມ່ນຊິວ່າມາປາບຄືທາງນ້ອງດິນດາກັນຍາຫັ້ນນະ ກໍເລີຍແບບມັນອອກມາເປັນຈັ່ງຊີ້ຫັ້ນນະ. ຖ້າວ່າເຂົາວ່າຊິເຮັດແລ້ວໄປເລີຍ ກໍຊິໄດ້ກົບ ກໍບໍ່ເປັນຫຍັງດອກເນາະພີ່ນ້ອງ ກໍໂອເຄແຫຼະ ເຮົາໄດ້ກົບທັງພື້ນເຮືອນເນາະ ແລ້ວກໍຕໍ່ໄປໄມ້ເສັ້ນຝາກໍໄດ້ກົບເບິດ. ເອົາ ເພິ່ນຍັງໄປເຮັດຢູ່ພຸ້ນເນາະພີ່ນ້ອງ ຍັງໄປເຮັດກໍ່ແອວເສົາບ້ານເຮືອນດິນຕົວນັ້ນເນາະ ເພິ່ນຍັງໄປເຮັດຢູ່ພຸ້ນ. ມາແລ້ວມື້ອື່ນ ເພິ່ນກໍຈະມາຈະດຳເນີນການມື້ອື່ນ. ມື້ອື່ນເພິ່ນຊິມາອັນໃສ່ເຊັນກົບ ໃສ່ເຊັນ ເຊັນຝານີ້ບໍ່ຮູ້ວ່າຊິພໍຫຼືບໍ່ເດີພີ່ນ້ອງເນາະ. ນີ້ກະຊິຢາຍແບບຫ່າງໆເອົາເນາະ ປະມານຈັກ 80 ເຊັນ ເພາະວ່າເຮົາຕ້ອງ ງົບເຮົາ ເຮົາກໍວ່າມີຈຳກັດຫັ້ນນະພີ່ນ້ອງ. ສະບາຍດີນ້ອງປຸ້ຍ. ໂດຍ ສະບາຍດີ. ກິນເຂົ້າແລ້ວບໍ່? ກິນແລ້ວ. ໄດ້ເມນູຫຍັງກິນ? ແກງປາ. ແກງປາ. ໂດຍ. ມື້ນີ້ຊິໄປໃສມື້ນີ້? ຊິໄປຫາຂຸດຂຽດ. ຂຸດຂຽດ? ໂດຍ. ໄປໄກບໍ່ຈາກນີ້ໄປ? ໄກ. ຈັກກິໂລ? ບໍ່ຮູ້. ບໍ່ຮູ້ກິໂລເລີຍ. ໂດຍ. ກະວ່າຍ່າງເມື່ອຍເຕີບບໍ່? ໂດຍ. ຮອດບໍ່ເຊຈາກນີ້ໄປ? ຮອດ. ຫຼືວ່າກາຍເຊ? ກາຍອີກ. ກາຍເຊ. ໂດຍ. ໜ້າຈະປະມານ 2 ຫາ 3 ກິໂລ. ແມ່ເຈົ້າໄປໃສມື້ນີ້? ບໍ່ຈັກ. ບໍ່ຈັກເລີຍ. ຈັກເຂົາໄປຕະຫຼາດ. ຕື່ນແຕ່ເຊົ້າມາບໍ່ເຫັນລາວເລີຍບໍ່? ໂດຍ. ເພິ່ນຮື້ມື້ເຊົ້ານີ້ເນາະ ເຮືອນຫຼັງນີ້. ໂດຍ. ຊ່ອຍກັນຮື້ອຶກທຶກ. ຮື້ມານີ້ຈັກຄັ້ງລະ ຈຳໄດ້ບໍ່? ສາມ. ສາມຫາສີ່. ໂດຍ. ຢູ່ໜຶ່ງ ສອງ ສາມ ປະມານສາມເນາະ. ໂດຍ. ສາມຄັ້ງນີ້ບໍ່ ຫຼືສີ່ຄັ້ງນີ້? ສາມ. ສາມຄັ້ງນີ້. ໂດຍ. ກໍຖືວ່າຮື້ຂຶ້ນຮື້ລົງ ຮື້ຂຶ້ນຮື້ລົງຢູ່ຫັ້ນແຫຼະເນາະ. ຍັງບໍ່ທັນແລ້ວເດ້ ບັດນີ້ກໍຄືຊິຖາວອນລະ. ຖ້າແມ່ນແລ້ວ ນ້ອງປຸ້ຍຊິນອນໃສ? ນອນນີ້. ຢາກນອນເຮືອນໃໝ່? ໂດຍ. ສົມມຸດໄດ້ຂັ້ນຫ້ອງນີ້ ນອນກັບໃຜຄິດວ່າ? ນອນກັບນ້ອງນາງ. ນ້ອງນາງ. ໂດຍ. ສອງຄົນ. ໂດຍ. ຫ້ອງໜຶ່ງສອງຄົນເນາະ. ໂດຍ. ໂຕນີ້ເດ້ສະ? ບໍ່ຮູ້. ໂຕນີ້ກໍມີສາມຫ້ອງລະ ໃຫ້ນ້ອງພອນ ນ້ອງໄກ່ທອງນອນບໍ່? ໂດຍ. ໂຕນີ້ມີສາມຫ້ອງເດ້ພີ່ນ້ອງ ຄືໜຶ່ງ ສອງ ສາມ ນີ້ສາມາດນອນໄດ້ ຫ້ອງລະສອງ ສອງ ສີ່ ຫົກ ແປດ 10 ຖືວ່າຢູ່ກັນເບິດຄູ່ຄົນລະບັດນີ້. ບໍ່ຕ້ອງວ່ານອນກີດກັນຄືແຕ່ເກົ່າເນາະ. ໂດຍ. ແຕ່ເກົ່າເປັນຈັ່ງໃດແຕ່ເກົ່າ? ແຕ່ເກົ່ານອນແບບນອນຂີ້ກັນ. ອີກັນເລີຍ. ໂດຍ. ຕີງຄີງກັນບໍ່ໄດ້ແລ້ວເນາະ. ໂດຍ. ໂຕນັ້ນກໍເປັນຕານອນໄດ໋ ອ້າຍວ່າ ເຫັນເດ້. ໂດຍ. ກໍ່ອອກມາແລ້ວປູແປ້ນງາມ ແລ້ວກໍເຮັດຂັ້ນບັງຕາ ແລ້ວໃສ່ຜ້າມ່ານກັ້ງ ກໍຖືວ່າຄັກ. ໂດຍ. ເປັນບ່ອນນອນຫຼາຍບ່ອນ. ຈັກຍັງເຫິງບໍ່ ຊິໄປຫາຂຽດ? ຍັງເຫິງ. ຖ້າໃຜຕອນນີ້? ຍັງຖ້າດິນດາ. ນ້ອງດິນດາກໍຊິໄປຄືກັນ. ໂດຍ. ນ້ອງນາງໄປໃສ ນ້ອງນາງ? ບໍ່ຮູ້ ໄປຫຍັງ. ແຕ່ວ່າເຮືອນເຈົ້ານີ້ພໍຢູ່ແລ້ວບັດນີ້ເນາະ. ໂດຍ. ສອງຫຼັງພໍຢູ່ແລ້ວ ພີ່ນ້ອງເອີຍ ຢາກນອນໃສກໍໄດ້ ບໍ່ໄດ້ອີກັນຄືແຕ່ເກົ່າແລ້ວ. ໂດຍ. ຍ້າຍກັນນອນເລີຍບັດນີ້. ໂດຍ. ແຕ່ວ່າກະ ຍັງຫ້ອງນ້ຳເນາະ. ໂດຍ. ພໍ່ຊຸມເຈົ້າໄປຫາຖ່າຍຕົວນີ້ບໍ່? ໂດຍ ເອົາສຽມຂຸດເອົາ. ຂຸດຂຸມ. ໂດຍ. ຫຼາຍຄົນເນາະ ຂຸດຂຸມນີ້ກະ ມັນຕ້ອງຍ້າຍບ່ອນເລີຍແຫຼະເນາະ. ໂດຍ. ຂຸດໝ່ອງເກົ່າກໍບໍ່ໄດ້ອີກ. ຖ້າມີຫ້ອງນ້ຳກໍໂອເຄເດ້ ຄົນຫຼາຍຈັ່ງຊີ້ ຫ້ອງນ້ຳກໍແພງເດ້ພີ່ນ້ອງເອີຍ. ເທົ່າໃດ ອຸປະກອນກໍ 10 ລ້ານ ຄ່າສ້າງອີກເກືອບ 20 ລ້ານ ຫ້ອງໜຶ່ງຫ້ອງນ້ຳ. ຄ່າສ້າງນີ້ຕີໄປເປັນມາດຕະຖານເລີຍ 6 ລ້ານ ຄ່າສ້າງ ອຸປະກອນນີ້ 10 ຫາ 11 ລ້ານ ປະມານຫ້ອງນ້ຳຫ້ອງໜຶ່ງເກືອບ 20 ນະ 18 ຫາ 19. ຖ້າມີຫ້ອງນ້ຳກໍສະດວກເນາະນ້ອງປຸ້ຍ. ໂດຍ. ອາບນ້ຳອາບໃນສະດວກສະບາຍ ຖ່າຍ. ແຕ່ວ່າເຄີຍເຂົ້າຫ້ອງນ້ຳຢູ່ບໍ່? ບໍ່ ບໍ່ເຄີຍ. ແຕ່ວ່າຖ້າມີຫ້ອງນ້ຳເດ້ຊະ ຊິຖ່າຍ ຊິເຂົ້າໄປຖ່າຍຢູ່ບໍ່? ເຂົ້າ. ຢ້ານວ່າບໍ່ລຶ້ງ ບໍ່ລຶ້ງແລ້ວບໍ່ຢາກເຂົ້າແລ້ວເນາະ. ໂດຍ. ໃຜແດ່ໄປຮຽນໜັງສືນະ ນ້ອງເຈົ້າ? ນ້ອງພອນກັບໄກ່ທອງ ແລະກັບນ້ອງນາງ. ນ້ອງນາງກໍໄປ? ໂດຍ. ເຈົ້າບໍ່ໄດ້ໄປບໍ່? ໃຫຍ່ແລ້ວ ບໍ່ຢາກຮຽນ. ໃຫຍ່ແລ້ວເນາະ. ໂດຍ. ໃຫຍ່ເກີນເລເວວແລ້ວບໍ່? ໃຫຍ່ກໍເລີຍບໍ່ຢາກເຂົ້າ. ຖ້າຕອນຍັງນ້ອຍຢາກເຂົ້າຢູ່ ຕອນນີ້ໃຫຍ່ແລ້ວ. ມັນເລີຍການຮຽນແລ້ວບໍ່? ໂດຍ. ຖ້າເຮືອນແລ້ວຊິຂຶ້ນໄປນອນນີ້ເນາະ. ໂດຍ. ນອນຫ້ອງໜຶ່ງກັບນ້ອງນາງສອງຄົນ. ບໍ່ນອນແລ້ວເຮືອນໂຕນີ້ບໍ່? ນອນບາງເທື່ອ. ນອນຄືກັນ. ໂດຍ. ມື້ນີ້ກໍໜ້າຈະແລ້ວໂຕນີ້ເນາະພີ່ນ້ອງ. ແລ້ວແນ່ນອນເນາະ ມື້ນີ້ເພິ່ນຊ່ອຍກັນ ແລ້ວແນ່ນອນ. ແລ້ວ ແລ້ວກໍໃສ່ຝາ. ໄມ້ແປ້ນເກົ່າເພິ່ນກໍ ປ້າ ຈັກເກັບມາແຕ່ໃສບໍ່ນ້ອງປຸ້ຍ? ເກັບແຖວຕາມເຊ. ຕາມເຊ. ໂດຍ. ຄືວ່າເກັບຕາມເຊປີກໄມ້ຂອງເຂົາຖິ້ມບໍ່? ໂດຍ. ເກັບເອົາຕາມເຊຊະບໍ່? ໂດຍ. ເຂົາຖິ້ມບໍ່? ໂດຍ. ອັນນີ້ກໍເອົາໝົດ ນີ້ໆ ເອົາໃສ່ໝົດ. ແມ່ນບໍ່? ໂດຍ. ແມ່ນ ອັນນັ້ນກໍເອົາມາ. ເອົາມາໝົດ. ກໍ ແຕກ. ບໍ່ແມ່ນໄມ້ແປ້ນເດ້ເນາະ. ແປ້ນແບບເຂົາຖິ້ມ. ອັນນີ້ຍັງດີກວ່ານີ້. ລາວກໍເສຍດາຍເນາະ. ໂດຍ. ເກັບມາຈົນເບິດ. ເຈົ້າກໍໄດ້ໄປເກັບນຳເຂົາຢູ່ບໍ່? ໄປ. ໄປ. ໂດຍ. ລະໄປຕ້ອງປຣອງ. ວ່າມັນຂຶ້ນແລ້ວ ມັນເປັນນອນ. ເອົາເຊືອກມັນນະ. ສູງຂຶ້ນເນາະ. ໂດຍ. ໃສ່ຕົງແລ້ວສູງຂຶ້ນ. ເສຍດາຍຕອນແລກໆນະນ້ອງປຸ້ຍ ເສຍດາຍ. ໂດຍ. ເສົານະເພິ່ນຍາວແລ້ວ ແຕ່ເພິ່ນໄປຂຸດລົງຕ່ຳໂພດ. ໂດຍ. ບໍ່ຫຼາຍກະໃຫ້ມັນສູງຈັກແມັດ 50 60 ນີ້ ພໍໄດ້ລອດຕາລ່າງເຂົ້າໄດ້. ໂດຍ. ອັນນີ້ລອດບໍ່ໄດ້. ລອດບໍ່ໄດ້ ເພາະເອົາຕຽງເຂົ້າໄປນອນຕາລົງຕາລ່າງ ເສຍດາຍຢູ່. ມັນຕ່ຳ. ຂ້ອຍບໍ່ທັນຄິດ ຂ້ອຍໄປປູກທີ່ນັ້ນ ເຂົາວ່າໃຫ້ເຮັດແບບນີ້. ເສົາສູງຢູ່ແລ້ວ ໄປຕັດລົງ. ຄະຕະ ຄະຕະເຊີຍ ເຊືອກຈື່ນຸ ອັນນີ້ຕຽບໆ ພໍຕົວລຸງ. ມື້ນັ້ນນີ້ປຸກຊ່ຳນີ້ໃຫ້ໄດ້ ດີເລີຍ ໄປຕັດອອກຍາວໆ ໂອ້ ເສຍດາຍ ເສຍດາຍ. ບັດແລ້ວນີ້ພື້ນທີ່ນີ້ໃຊ້ສອຍບໍ່ໄດ້ເນາະນ້ອງປຸ້ຍ. ໂດຍ ເສຍດາຍເດ້ລະ ເພາະວ່າເຮົານີ້ອຶດບ່ອນຢູ່ ເຮົາອຶດບ່ອນຢູ່ ເຮົາຕ້ອງແບບວ່າມີຫຼັງຄາທັງເທິງທັງລ່າງ ກໍຕ້ອງໄດ້ໃຊ້ປະໂຫຍດນຳ. ໂດຍ ເຮົາອຶດບ່ອນຢູ່. ໂດຍ ແມ່ນສູງກວ່ານີ້ເຮົາກໍຊິໃຊ້ປະໂຫຍດຕາລ່າງອີກ. ໂອ້ຍ ຄັກ ຜູກງົວຜູກຫຍັງໄວ້ ເພາະວ່າເຮົາອຶດບ່ອນຢູ່ ເຮົາຕ້ອງໃຫ້ຕາລ່າງໄດ້ມີປະໂຫຍດ. ອັນນີ້ກໍ ພໍແຫ້ງເອີຍ ປູບລວຍໜ້ອຍ ພໍແຫ້ງເອີຍ. ໄດ້ ໃຫ້ໝູກິນຂຶ້ນບໍ່? ກໍໄດ້ ບໍ່ໄດ້ ບໍ່ໄດ້ ໄດ້ຢູ່ ມັນຫັ້ນ ມັນຕ່ຳ ແລ້ວກໍຫັ້ນຕ່ຳໄປເລີຍແຫຼະ. ເສົາຕ່ຳບໍ່? ເອີ ອ່ອນຕ່ຳ ຊື່ອ່ອນຕ່ຳ ຊ່ອງພໍແຫ້ງ ມືປະຕະ ເນາະ ເສົາຈະເຕ້ຍໜຶ່ງຕຶງ ເນາະ ເນາະ. ໃຜອອກແບບ? ພໍ່ສົມພອນ. ຊ່າງຜູ້ບໍ່ໄດ້ປະນົມເມຍເດ້. ຊ່າງຜູ້ເກົ່າຜູ້ເຮັດ ອອກແບບຕັດກຸດຸດເລີຍ. ຈະຕາຕີເທື່ອຫ້າມເດີ. ໂອ້ຍ ໄມ້ເດ້ງ ຫຼືວ່າປີ້ນເອົາໄດ້ບໍ່? ປີ້ນເອົາຕົວເດ້ງ ເອົາຕົວເດ້ງຂຶ້ນ. ບໍ່ ມັນບໍ່ຖືກແລ້ວປີ້ນ ມັນ ປູແປ້ນໄດ້ຢູ່ດອກ ຕົງເນາະ. ສະບາຍດີໄກ່ທອງ ມາແຕ່ໃສ? ມາທ່ຽວເລີຍ. ເກັບໝາກຫຍັງ? ໝາກເລັບແມວ ໝາກເລັບແມວສຸກເລີຍເນາະ. ໄປຮຽນໜັງສືໄດ້ໂຕຫຍັງແດ່? ເອົາ ສ່ຳໃດ ເອົາ ໄດ້ແລ້ວບໍ່ ໂຕ ກ ໂຕ ຂ? ເພິ່ນອາຍເດ້ນ້ອງໄກ່ທອງ. ຈຶ່ງກະດີອີກ. ເອົາເນາະພີ່ນ້ອງ ສຳລັບຄລິບນີ້ ບ່າວພອນກໍຈະໄດ້ຂໍໂຕຈົບຄລິບພຽງເທົ່ານີ້ກ່ອນນະພີ່ນ້ອງ. ກໍມີແຕ່ວ່າຕິດຕາມ EP ຕໍ່ໄປເດີພີ່ນ້ອງເອີຍ. ເຊິ່ງ EP ຕໍ່ໄປກໍຊິໄດ້ມາອັບເດດຄືເກົ່າຫັ້ນແຫຼະເນາະ. ຊິມາເບິ່ງຕອນເພິ່ນປູແປ້ນວ່າຊັ້ນຊະເນາະ. ອ່ະ ບ່າວພອນກະຂໍໂຕໄປກິນເຂົ້າກິນນ້ຳກ່ອນ. ເອົາ ນ້ອງປຸ້ຍ ອ້າຍຂໍໂຕຈົບຄລິບກ່ອນເດີ. ໂດຍ EP ໜ້າພໍ້ກັນໃໝ່ເນາະ. ໂດຍ ໄປກ່ອນ ສະຫວັດດີ ສະບາຍດີ ສະຫວັດດີ.